ຄັບ ພີ່ນ້ອງເບິດສູ່ຜູ້ສູ່ຄົນເນາະ, ຕອນນີ້ບ່າວຍອດກໍຢູ່ທີ່ສວນສາທາລະນະເນາະ ຢູ່ທີ່ຈັງຫວັດນົນທະບູລີພີ່ນ້ອງເນາະ. ຕອນນີ້ບ່າວຍອດກໍກຳລັງຈະກັບເນາະ ແຕ່ວ່າກໍຈະຖ່າຍພາບບັນຍາກາດເນາະໃຫ້ເບິ່ງພີ່ນ້ອງ. ນີ້ຄືແບບວ່າປຸ໋ຍນະພີ່ນ້ອງເນາະ, ດຽວບ່າວຍອດຈະຖ່າຍເບິ່ງເນາະ. ທະນາຄານປຸ໋ຍຈຸລິນຊີປະຊານິເວດ 2 ໄລຍະ 3 ເທດສະບານນະຄອນປາກເກຣັດພີ່ນ້ອງ. ໂອ້ ນີ້ຄືໄອ້ທະນາຄານປຸ໋ຍພີ່ນ້ອງເນາະ, ທະນາຄານປຸ໋ຍ ເຊິ່ງວ່າບ່າວຍອດເນາະ ກໍໄດ້ຍິນແຕ່ທະນາຄານເນາະ ຝາກເງິນເນາະ, ທະນາຄານແຕ່ລະທະນາຄານເນາະ ຝາກເງິນແບບວ່າເກັບເນາະ, ອັນນີ້ແບບທະນາຄານຝາກປຸ໋ຍເນາະ ສາມາດໃຊ້ໄດ້ພີ່ນ້ອງເນາະ, ສາມາດໃຊ້ໄດ້ ຖ້າຫາກວ່າຜູ້ໃດຢາກເອົາໄປໃຊ້ເນາະ ແບບວ່າປູກຜັກປູກຫຍ້າຢູ່ໃນຕາມໜ້າບ້ານ ຫຼືວ່າຢູ່ສວນຄົວ ສາມາດນຳໄປໃຊ້ໄດ້ເນາະ. ນີ້ຄືທະນາຄານປຸ໋ຍນະພີ່ນ້ອງເນາະ ຢູ່ປະເທດໄທພີ່ນ້ອງ. ບໍ່ແປກເລີຍທີ່ແບບວ່າຄົນໄທເນາະ ຢູ່ດີກິນດີພີ່ນ້ອງ, ຂະໜາດແບບວ່າແບບປຸ໋ຍເນາະ ຫຼືວ່າແບບວ່າປຸ໋ຍໝັກແບບຊີ້ເນາະ ກໍຍັງແບບວ່າສາມາດສ້າງເນາະ ສ້າງແບບວ່າເຮັດເປັນທະນາຄານປຸ໋ຍເນາະ. ແຕ່ວ່າຈຸລິນຊີ ຈຸລິນຊີກໍຄ້າຍໆແບບປຸ໋ຍເນາະ ເປັນອັນນັ້ນເນາະ ເປັນແບບວ່າເປັນນຳ ແບບວ່າເອົາໄປປະສົມເນາະ ເຮົາກໍສາມາດເອົາໄປທຳປຸ໋ຍໄດ້ເນາະ. ນີ້ຄືປະເທດໄທພີ່ນ້ອງ ເພິ່ນສ້າງແທ້ສ້າງຈິງເນາະ. ນີ້ກະຈະເປັນສວນພີ່ນ້ອງເນາະ ສວນຫຍ່ອມຢູ່ໃນໝູ່ບ້ານເນາະ. ອັນນີ້ເປັນສວນອອກກຳລັງກາຍເນາະ ຢູ່ໃນໝູ່ບ້ານປະຊານິເວດນະພີ່ນ້ອງ, ເຊິ່ງວ່າເພິ່ນກະມີຫຼາຍຢ່າງພີ່ນ້ອງເນາະ ມີຫຼາຍຢ່າງທີ່ໃຫ້ຫຼິ້ນເນາະ ເປັນການຫຼິ້ນ. ອັນນີ້ກະເປັນອັນອອກກຳລັງກາຍອີກນະພີ່ນ້ອງເນາະ. ອັນນີ້ກະຈະເປັນໃຫ້ໄປອອກກຳລັງກາຍເນາະ ຫຼາຍຢ່າງ ບໍ່ວ່າຈະເປັນຍົກນ້ຳໜັກເນາະພີ່ນ້ອງເນາະ ຫຼາຍຢ່າງນະ ຖືວ່າໄດ້ເຫັນແລ້ວກະ ນີ້ກະແບບວ່າຫຼາຍຢ່າງນະພີ່ນ້ອງ. ກໍຈະມີຈຸດທີ່ແບບວ່າມານັ່ງຫຼິ້ນເນາະ ມານັ່ງພູດຄຸຍເລື່ອງລາວ. ອັນນີ້ກະບ່ອນບ່າວຍອດເນາະ ນັ່ງພູດຄຸຍກັບບ່າວຕົ້ນ ກະໝ່ອງນີ້ພີ່ນ້ອງເນາະ. ຈະມີຂອງລະຫຼິ້ນເຍອະມາກພີ່ນ້ອງເນາະ ຄືເພິ່ນຈະສ້າງເນາະ ປະເທດໄທເພິ່ນຈະສ້າງ ຄືແຕ່ລະໝູ່ບ້ານກໍຈະມີສວນຫຍ່ອມເນາະພີ່ນ້ອງເນາະ ຈະມີສວນຫຍ່ອມ ຕົ້ນໄມ້ເພິ່ນກໍຈະປູກໄວ້ນະພີ່ນ້ອງເນາະ ເພິ່ນຈະປູກຕົ້ນໄມ້ໄວ້ ເພື່ອແບບວ່າໃຫ້ແບບວ່າມີກິ່ນອາຍຂອງທຳມະຊາດນະ ຢູ່ໃນສວນເພິ່ນເນາະ. ຄືເຂົ້າມາໃນນີ້ກໍ ເພິ່ນກໍຈະມີອັນໃຫ້ເດັກນ້ອຍຫຼິ້ນນະພີ່ນ້ອງເນາະ. ອັນນີ້ເພິ່ນເຮັດເອງນະ ເພິ່ນສ້າງເອງນະພີ່ນ້ອງ. ບ່າວຍອດຄິດວ່າຄືນີ້ຄືຫົວຄິດ ແນວຄິດຂອງຄົນໄທນະ ເພິ່ນຈະສ້າງເອງ. ຄືວ່າແບບວ່າແນວຫຼິ້ນເນາະ ອັນທີ່ເພິ່ນສ້າງໄດ້ເພິ່ນກໍຊິສ້າງເອງເນາະ ແລະ ອັນທີ່ສ້າງບໍ່ໄດ້ກໍຊື້ເນາະ. ນີ້ຄືຢູ່ໃນປະເທດໄທເດີພີ່ນ້ອງເນາະ ຢູ່ໃນປະເທດໄທ. ອັນນີ້ກໍບ້ານບ່າວຍອດນະ ຈະບໍ່ໄດ້ມີແບບນີ້ນະ ຕອນຍັງນ້ອຍກໍຈະໄປແຂນເຄືອຢູ່ຕາມປ່ານະພີ່ນ້ອງເນາະ. ອັນນີ້ນະພີ່ນ້ອງ ຄືຈະບໍ່ໄດ້ມີແບບນີ້ເດ້ພີ່ນ້ອງນະ ຈະແບບວ່າບໍ່ໄດ້ເຫັນແບບນີ້ເນາະ. ນີ້ຄືພາບທຳມະຊາດເນາະ ທີ່ບ້ານເຮົາໄມ່ມີເນາະ ແຕ່ວ່າປະເທດໄທເພິ່ນສ້າງເພື່ອໃຫ້ແບບວ່າຄົນມາອອກກຳລັງກາຍນະພີ່ນ້ອງເນາະ. ເດັກນ້ອຍມານຳພໍ່ນຳແມ່ກໍສາມາດມາຫຼິ້ນໄດ້ໃນ ນະ ຕົງນີ້. ນີ້ກໍເປັນອີກສິ່ງໜຶ່ງເນາະ ທີ່ແບບວ່າຄົນໄທເພິ່ນຈະບໍ່ໃຫ້ຂາດໄປ ນັ້ນກໍຄືສວນສາທາລະນະເນາະ. ອັນນີ້ລະດັບໝູ່ບ້ານນະພີ່ນ້ອງເນາະ ບໍ່ແມ່ນລະດັບຕຳບົນນະພີ່ນ້ອງ ຕຳບົນກໍຈະໃຫຍ່ກວ່ານີ້ເນາະ. ອັນນີ້ເປັນລະດັບໝູ່ບ້ານເນາະ ແຕ່ຕົ້ນໄມ້ແຕ່ລະຊະນິດເພິ່ນກໍຈະຕິດປ້າຍໄວ້ພີ່ນ້ອງ ເພິ່ນຈະຕິດປ້າຍໄວ້. ນີ້ຄືປະເທດໄທພີ່ນ້ອງເນາະ ກໍຈະເປັນສວນ ຕົງນີ້ກໍຖືວ່າລົມເຢັນ ແລ້ວກໍຈະມີທີ່ນັ່ງເນາະ ຜູ້ໃດທີ່ມາພັກຜ່ອນຜ່ອນຄາຍເນາະ ສູດອາກາດເຢັນໆ ກໍຈະມານັ່ງຕົງນີ້ພີ່ນ້ອງເນາະ ຈະມານັ່ງຢູ່ຕົງນີ້ ແລະ ສິ່ງສຳຄັນຄືຈະມີກ້ອງວົງຈອນປິດເນາະ ແຕ່ທຸກຈຸດເນາະ ຈະມີກ້ອງວົງຈອນປິດ ຄືເປັນເອກະລັກເລີຍພີ່ນ້ອງເນາະ ເອກະລັກຂອງໃນປະເທດໄທເລີຍ ຄືກ້ອງວົງຈອນປິດມັນຈະມີເຍອະມາກໆເນາະ ຈະມີເຍອະມາກໆ. ເສດໃບໄມ້ນີ້ພີ່ນ້ອງ ເພິ່ນກໍຈະກວາດໃສ່ຖັງເນາະ ຫຼືວ່າກວາດເຂົ້າໂຮມຕົ້ນໄມ້ເພື່ອທຳປຸ໋ຍເນາະ ເພື່ອໃຫ້ມັນລະລາຍພີ່ນ້ອງເນາະ. ເພິ່ນກໍຈະກວາດມາໃສ່ແບບນີ້ເນາະພີ່ນ້ອງ. ນີ້ຄືແນວຄິດຂອງເພິ່ນເນາະ. ຕາມຊຸມຊົນກໍຈະມີແບບນີ້ນະພີ່ນ້ອງ ຕາມຊຸມຊົນກໍຈະມີປະມານນີ້ເນາະພີ່ນ້ອງ. ຄືວ່າຕົ້ນທີ່ແບບວ່າໄມ້ເພິ່ນປູກເນາະ ອັນນີ້ກໍເປັນຕົ້ນໄມ້ສັກບໍພີ່ນ້ອງເນາະ ຕົ້ນສັກນະ ຖ້າບໍ່ຈຳບໍ່ຜິດນະ ກໍໜ້າຈະເປັນຕົ້ນສັກຕົ້ນນີ້ນະ. ອັນນີ້ຕົ້ນອິນຊີເນາະ ຖ້າບ້ານບ່າວຍອດກໍຄືຈະເປັນຕົ້ນສະຄາມເນາະ ເປັນຕົ້ນສະພາງນັ້ນແຫຼະ. ບໍ່ຄ່ອຍມີແລ້ວເນາະ ບ້ານບ່າວຍອດກໍຈະຕັດຖິ້ມ ແບບວ່າຕັດນັ້ນແຫຼະ ຈະບໍ່ຄ່ອຍມີແລ້ວ. ຈະມີກ້ອງວົງຈອນປິດດ້ວຍນະພີ່ນ້ອງເນາະ. ນີ້ຄືພາບບັນຍາກາດເນຍ ໝ່ອງນີ້ບ່ອນບ່າວຍອດມາຖ່າຍຄລິບເນາະ ມາຖ່າຍຄອນເທັນກັບບ່າວຕົ້ນເນາະ ກໍຈະມານັ່ງຢູ່ໝ່ອງນີ້ເລີຍພີ່ນ້ອງ. ນີ້ຄືພາບບັນຍາກາດເນາະ ທີ່ບ້ານເຮົາອາດຈະບໍ່ມີເນາະພີ່ນ້ອງເນາະ. ກໍສຳລັບຄລິບນີ້ ບ່າວຍອດຊິຂໍລາພີ່ລານ້ອງໄປກ່ອນ. ສະຫວັດດີຄັບ.